ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ການລາຍງານສົດຂ່າວເຊົ້າອາລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພວກເຮົາມາພົບກັນໃນເຊົ້າໆຂອງມື້ນີ້ ແມ່ນວັນພະຫັດທີ 19 ມີນາ 2026 ແລະ ລາຍງານຂ່າວເຊົ້າພາກນີ້ໂດຍຂ້າພະເຈົ້າ ສຸທິກຽດ ທະວີສຸກ ພ້ອມດ້ວຍ ສຸລິວັນ ພົນຢ້ຽມ. ສະບາຍດີເອື້ອຍສຸລິວັນ. ສະບາຍດີສຸທິກຽດ. ສະບາຍດີຕອນເຊົ້າ. ອາກາດກະເລີ່ມຮ້ອນມາແລ້ວ ເຈົ້າ ຊ່ວງນີ້. ໃນໄລຍະນີ້ກະຖືໄດ້ວ່າບັນຫາທີ່ທຸກໆຄົນພົບພໍ້ຢູ່ ກໍຄືບັນຫາ ຂອງນ້ຳມັນ ຂອງນ້ຳມັນ ເຈົ້າ ນ້ຳມັນເຊື້ອໄຟ. ຫຼາຍໆທ່ານກໍຕື່ນເດິກລຸກເຊົ້າເດ້ ເພື່ອທີ່ຈະໄປກຽມລຽນແຖວ ຕໍ່ແຖວ ທີ່ໃສ່ນ້ຳມັນ ເຈົ້າ ໃນຫຼາຍໆປ້ຳເນາະ. ຢູ່ໃນນະຄອນຫຼວງວຽງຈັນກໍເຫັນໄດ້ວ່າມີບັນຍາກາດທີ່ຟົດຟື້ນແຕ່ຍາມເຊົ້າໆ ແຕ່ຍາມເດິກເລີຍ. ທ່ານຜູ້ຊົມທີ່ເຄົາລົບ, ໃນເຊົ້າມື້ນີ້ພວກເຮົາກໍຈະມີຂ່າວທີ່ສຳຄັນມານຳສະເໜີເຊັ່ນເຄີຍ. ພວກເຮົາຈະໄປເບິ່ງທີ່ພິທີບາສີສູ່ຂວັນ ແລະ ງານລ້ຽງຕ້ອນຮັບໃຫ້ແກ່ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ. ໃນຕອນຄ່ຳຂອງວັນທີ 17 ມີນາ 2026 ທີ່ທຳນຽບປະທານປະເທດ, ໃນໂອກາດທີ່ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ໄດ້ສະເດັດມາຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ຕາມຄຳເຊື້ອເຊີນຂອງພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືທີ່ມີມູນເຊື້ອອັນດີງາມ, ຖານບ້ານໃກ້ເຮືອນຄຽງທີ່ດີ ແລະ ການເປັນຄູ່ຮ່ວມຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ ລະຫວ່າງປະຊາຊົນລາວ ແລະ ໄທ. ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມພັນລະຍາ ແລະ ການນຳຂັ້ນສູງ ໄດ້ຈັດພິທີບາສີສູ່ຂວັນຕາມຮີດຄອງປະເພນີລາວ ແລະ ງານລ້ຽງຕ້ອນຮັບເປັນກຽດແກ່ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວແຫ່ງລາຊະອານາຈັກໄທ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ຕາມຮີດຄອງປະເພນີອັນດີງາມຂອງຊາດລາວ ໃນໂອກາດທີ່ສະເດັດມາຢ້ຽມຢາມລັດຖະກິດຢູ່ລາວ. ບັນຍາກາດເຕັມໄປດ້ວຍຄວາມອົບອຸ່ນແຫ່ງໄມຕີຈິດມິດຕະພາບທີ່ດີງາມລະຫວ່າງສອງຊາດລາວ ແລະ ໄທ. ພາຍໃນງານມີການມອບເຄື່ອງທີ່ລະນຶກ ແລະ ຊົມການສະແດງສິລະປະອັນອ່ອນຊ້ອຍງົດງາມຂອງລາວຕື່ມອີກ. ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ຢ້ຽມຢາມສູນພັດທະນາ ແລະ ບໍລິການດ້ານການກະເສດຫ້ວຍຊອນ ຫ້ວຍຊົວ. ໃນວັນທີ 18 ມີນາ 2026 ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ໄດ້ສະເດັດຢ້ຽມຢາມສູນພັດທະນາ ແລະ ບໍລິການດ້ານການກະເສດຫ້ວຍຊອນ ຫ້ວຍຊົວ, ໃຫ້ກຽດຕ້ອນຮັບໂດຍພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ຄະນະຜູ້ແທນທີ່ກ່ຽວຂ້ອງສອງຝ່າຍ. ໂອກາດດັ່ງກ່າວ, ທ່ານ ລິນຄຳ ດວງສະຫວັນ ລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຕາງໜ້າໃຫ້ລັດຖະບານແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ກ່າວລາຍງານໂດຍຫຍໍ້ກ່ຽວກັບປະຫວັດຄວາມເປັນມາ ແລະ ຜົນສຳເລັດທີ່ພົ້ນເດັ່ນຂອງສູນພັດທະນາ ແລະ ບໍລິການດ້ານການກະເສດຫ້ວຍຊອນ ຫ້ວຍຊົວ, ເຊິ່ງໄດ້ສ້າງຕັ້ງຂຶ້ນຢ່າງເປັນທາງການໃນວັນທີ 8 ເມສາ ປີ 1994. ໃນໂອກາດພະບາດສົມເດັດພະມະຫາພູມິພົນອະດຸນຍະເດດມະຫາລາດ ບໍລົມມະນາດບໍພິດ ສະເດັດມາຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວເປັນຄັ້ງທຳອິດ. 32 ປີຜ່ານມາ, ສູນດັ່ງກ່າວເປັນສູນພັດທະນາກະສິກຳຄົບວົງຈອນ, ເປັນໂຄງການພະລາຊະດຳລິທີ່ໄດ້ຮັບຜົນສຳເລັດຫຼາຍດ້ານ ເຊັ່ນ ການກໍ່ສ້າງອ່າງເກັບນ້ຳຫ້ວຍຊອນ. ໂຄງການພະລາຊະດຳລິໄດ້ສ້າງພື້ນຖານໂຄງລ່າງອ່າງເກັບນ້ຳຫ້ວຍຊອນ, ສາມາດເກັບນ້ຳໄດ້ປະມານ 2 ລ້ານກວ່າແມັດກ້ອນຕໍ່ປີ, ສະໜອງນ້ຳໃຫ້ເນື້ອທີ່ການຜະລິດຂອງຊາວກະສິກອນພາຍໃນແປດບ້ານອ້ອມຂ້າງ ປະມານ 580 ເຮັກຕາຕໍ່ປີ. ວຽກງານການພັດທະນາທີ່ດິນ ໄດ້ມີການຈັດການດູແລປັບປຸງດິນໃນພື້ນທີ່ການຜະລິດ, ມີການປູກ ແລະ ຂະຫຍາຍເບ້ຍຫຍ້າແຝກເພື່ອປ້ອງກັນດິນເຈື່ອນ, ຜະລິດຝຸ່ນບົ່ມຊີວະພາບ, ນ້ຳໜັກສະໝຸນໄພຕ່າງໆ. ວຽກງານປູກຝັງໄດ້ຂະຫຍາຍແນວພັນເຂົ້າ, ແນວພັນໄມ້ໃຫ້ໝາກ, ເຫັດ ແລະ ພືດຜັກຕ່າງໆ. ວຽກງານລ້ຽງສັດ ແລະ ການປະມົງໃນແຕ່ລະປີ, ສູນສາມາດຜະລິດລູກປາ, ລູກສັດນ້ຳ ແລະ ລູກສັດຕ່າງໆ ເພື່ອສະໜອງໃຫ້ແກ່ຊາວກະສິກອນໃນເຂດໂຄງການ, ບັນດາແຂວງຕ່າງໆ ແລະ ໄດ້ມີການຕອບຮັບຈາກສັງຄົມເປັນຢ່າງດີ. ວຽກງານການຊຸກຍູ້ສົ່ງເສີມຊາວກະສິກອນ ໄດ້ເອົາໃຈໃສ່ໃນການສ້າງຄອບຄົວຕົວແບບດ້ານການປູກຝັງລ້ຽງສັດ ແລະ ດ້ານການຜະລິດກະສິກຳແບບປະສົມປະສານ, ເຮັດໃຫ້ເຂົາເຈົ້າສາມາດສ້າງລາຍຮັບໃຫ້ແກ່ຄອບຄົວໄດ້ສູງຂຶ້ນ. ວຽກງານການພັດທະນາບຸກຄະລາກອນ ໄດ້ເອົາໃຈໃສ່ຈັດຝຶກອົບຮົມໄລຍະສັ້ນ ໄລຍະຍາວ, ການສາທິດທົດລອງ, ການຖ່າຍທອດເຕັກນິກ ເຕັກໂນໂລຊີທາງດ້ານວິຊາການຕ່າງໆ, ພ້ອມທັງການຈັດທັດສະນະສຶກສາແລກປ່ຽນບົດຮຽນໃຫ້ແກ່ພະນັກງານປະຈຳສູນ, ສະຖານີ, ນັກຮຽນນັກສຶກສາ ແລະ ຊາວກະສິກອນໃນຂອບເຂດທົ່ວປະເທດໃນແຕ່ລະປີບໍ່ຫຼຸດ 1,500 ກວ່າຄົນ. ນອກຈາກນີ້ໄດ້ສົ່ງພະນັກງານວິຊາການຂອງສູນໄປຍົກລະດັບວິຊາສະເພາະໃນລະດັບຕ່າງໆ ທັງພາຍໃນ ແລະ ຕ່າງປະເທດ. ຜົນສຳເລັດຂອງໂຄງການຮ່ວມມືດັ່ງກ່າວ ໄດ້ຢັ້ງຢືນໃຫ້ເຫັນໝາກຜົນຂອງການພົວພັນຮ່ວມມືລາວ-ໄທ, ຊຶ່ງແມ່ນພະທານໄກສອນ ພົມວິຫານ ແລະ ພະບາດສົມເດັດພະມະຫາພູມິພົນອະດຸນຍະເດດມະຫາລາດ ບໍລົມມະນາດບໍພິດ ໄດ້ຮ່ວມກັນວາງຮາກຖານອັນແໜ້ນໜາ ແລະ ມີວິໄສທັດອັນສະຫຼາດສ່ອງໃສ ໃຫ້ການຊ່ວຍເຫຼືອສ້າງຕັ້ງສູນທີ່ສຳຄັນແຫ່ງນີ້ຂຶ້ນມາ. ຕະຫຼອດໄລຍະເວລາ 32 ປີແຫ່ງການຈັດຕັ້ງປະຕິບັດວຽກງານຂອງສູນ, ທຸກພາກສ່ວນທີ່ກ່ຽວຂ້ອງທັງຝ່າຍລາວ ແລະ ໄທ ໄດ້ສຸມກຳລັງແຮງ ແລະ ຮ່ວມຈິດຮ່ວມໃຈໃນການປະກອບສ່ວນດ້ານສະຕິປັນຍາ ແລະ ທຶນຮອນເຂົ້າໃນການພັດທະນາສູນແຫ່ງນີ້ ດ້ວຍໄມຕີຈິດມິດຕະພາບ ແລະ ຄວາມຮັບຜິດຊອບສູງ. ສຳລັບທິດທາງແຜນການພັດທະນາຂອງສູນໃນຕໍ່ໜ້າ ແມ່ນສືບຕໍ່ສຸມໃສ່ພັດທະນາສູນແຫ່ງນີ້ໃຫ້ເປັນບ່ອນຮຽນຮູ້, ເປັນສູນຕົ້ນແບບທີ່ດີໃນການຜະລິດກະສິກຳ, ເພື່ອເປັນບ່ອນຖ່າຍທອດຄວາມຮູ້ທາງວິຊາການ ແລະ ເຕັກໂນໂລຊີທີ່ທັນສະໄໝ ໃຫ້ແກ່ຊາວກະສິກອນ, ກຸ່ມຜູ້ຜະລິດ, ນັກຮຽນຮູ້, ນັກສຶກສາ ແລະ ຜູ້ອື່ນໆໃນທົ່ວປະເທດ. ສືບຕໍ່ຊຸກຍູ້ສົ່ງເສີມການພົວພັນຮ່ວມມື ເພື່ອປະກອບສ່ວນເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ຖານບ້ານໃກ້ເຮືອນຄຽງທີ່ມີມາແຕ່ດົນນານ ແລະ ການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງລະຫວ່າງສອງຊາດລາວ-ໄທ ເວົ້າລວມ, ເວົ້າສະເພາະ ການພົວພັນຮ່ວມມືໃນດ້ານກະສິກຳ ໃຫ້ແໜ້ນແຟ້ນຍິ່ງໆຂຶ້ນ ເພື່ອໃຫ້ເປັນສັນຍະລັກແຫ່ງການຮ່ວມມືທີ່ດີລະຫວ່າງສອງປະເທດລາວ-ໄທ. ໃນໂອກາດແຫ່ງຄວາມເປັນສິລິມົງຄຸນນີ້, ທ່ານ ລິນຄຳ ດວງສະຫວັນ ໄດ້ຕາງໜ້າໃຫ້ລັດຖະບານ ແລະ ປະຊາຊົນລາວ, ກໍຄືສູນພັດທະນາ ແລະ ບໍລິການດ້ານການກະເສດຫ້ວຍຊອນຫ້ວຍຊົວ ສະແດງຄວາມຂອບໃຈ ແລະ ຮູ້ບຸນຄຸນເປັນຢ່າງຍິ່ງຕໍ່ໂຄງການຊ່ວຍເຫຼືອ, ຊຶ່ງເປັນໂຄງການພະລາຊະດຳລິທີ່ໄດ້ສ້າງປະໂຫຍດ ແລະ ບົດຮຽນອັນລ້ຳຄ່າໃນການພັດທະນາສູນແຫ່ງນີ້ ແລະ ຊ່ວຍປັບປຸງຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່າໃຫ້ນັບມື້ນັບດີຂຶ້ນເທື່ອລະກ້າວ. ຈາກນັ້ນ, ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ແລະ ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ໄດ້ຢ້ຽມຊົມງານວາງສະແດງຜົນງານຂອງສູນ ແລະ ໂຄງການການກະເສດທິດສະດີແບບໃໝ່, ພ້ອມທັງໄດ້ຮ່ວມກັນປູກຕົ້ນໄມ້ ເພື່ອເປັນທີ່ລະນຶກໃຫ້ແກ່ສູນດັ່ງກ່າວອີກດ້ວຍ. ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ຢ້ຽມຢາມພິພິທະພັນພະທາດຫຼວງວຽງຈັນ, ເຊິ່ງເປັນສະຖານທີ່ສຸດທ້າຍຂອງການມາຢ້ຽມຢາມທາງລັດຖະກິດທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນຕອນແລງຂອງວັນທີ 18 ມີນາ 2026, ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ຢ້ຽມຢາມພິພິທະພັນພະທາດຫຼວງວຽງຈັນ, ເຊິ່ງເປັນສະຖານທີ່ສຸດທ້າຍຂອງການມາຢ້ຽມຢາມທາງລັດຖະກິດຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພິທີຕ້ອນຮັບມີທ່ານປະທານປະເທດ ທອງລຸນ ສີສຸລິດ ພ້ອມດ້ວຍພັນລະຍາ, ມີການນຳຂັ້ນສູງຂອງລາວ, ໄທ ແລະ ມວນຊົນຊາວນະຄອນຫຼວງວຽງຈັນໃຫ້ການຕ້ອນຮັບ. ເລີ່ມຕົ້ນດ້ວຍພິທີທາງສາສະໜາ ໂດຍພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ຈຸດທຽນບູຊາພະລັດຕະນະໄຕ, ໄຫວ້ພະຮັບສິນ. ຈາກນັ້ນ, ພະສົງຈະເລີນພຸດທະມົນ, ຮັບອະນຸໂມທະນາ, ຖວາຍຜ້າໄກ ແລະ ຖວາຍບ້າງປັດໄຈຈາກພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ, ຖວາຍທານແກ່ພະສົງ, ຮັບຟັງພະສົງສູດ ແລະ ຢາດນ້ຳເພື່ອເປັນສິລິມົງຄຸນ. ພະທາດຫຼວງວຽງຈັນອັນງົດງາມແຫ່ງນີ້ ຖືກສ້າງຕັ້ງຂຶ້ນໃນປີ ຄ.ສ. 1566 ໂດຍພະເຈົ້າໄຊເສດຖາທິລາດ, ເປັນປູຊະນີຍະສະຖານທີ່ໄດ້ຮັບການຍົກຍ້ອງໄປທົ່ວໂລກ, ທັງເປັນສະຖານທີ່ສຳຄັນ ແລະ ສັກກາລະບູຊາຂອງລາວ ແລະ ເປັນສັນຍະລັກປະຈຳຊາດລາວ. ການມາຢ້ຽມຢາມລາວຂອງພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມລາຊິນີແຫ່ງລາຊະອານາຈັກໄທ ມີຄວາມໝາຍຄວາມສຳຄັນທາງດ້ານປະຫວັດສາດແຫ່ງການພົວພັນລາວ-ໄທ ທີ່ສ່ອງແສງໃຫ້ເຫັນເຖິງຄວາມມຸ່ງມາດປາດຖະໜາຂອງປະຊາຊົນສອງປະເທດ ເພື່ອສືບຕໍ່ເສີມຂະຫຍາຍການພົວພັນຮ່ວມມືອັນໃກ້ຊິດລະຫວ່າງສອງປະເທດໃນຕໍ່ໜ້າ ໃຫ້ນັບມື້ແໜ້ນແຟ້ນຍິ່ງຂຶ້ນ. ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມຣາຊິນີແຫ່ງລາຊະອານາຈັກໄທ ສຳເລັດການຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແລ້ວສະເດັດກັບປະເທດດ້ວຍສະຫວັດດີພາບ. ໃນຕອນແລງຂອງວັນທີ 18 ມີນານີ້, ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມຣາຊິນີແຫ່ງລາຊະອານາຈັກໄທ ພ້ອມດ້ວຍຄະນະ ໄດ້ເດີນທາງກັບປະເທດດ້ວຍຄວາມສະຫວັດດີພາບ ພາຍຫຼັງສຳເລັດການຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ແຕ່ວັນທີ 16 ຫາ 18 ມີນາ 2026. ພິທີສົ່ງທີ່ສະໜາມບິນສາກົນວັດໄຕ ຈັດຂຶ້ນຢ່າງອົບອຸ່ນ ແລະ ສົມກຽດ ໂດຍການອອກສົ່ງຂອງທ່ານ ສະເຫຼີມໄຊ ກຸມມະສິດ ຮອງນາຍົກລັດຖະມົນຕີ ພ້ອມພັນລະຍາ ແລະ ຄະນະຜູ້ແທນຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ລວມທັງພາກສ່ວນທີ່ກ່ຽວຂ້ອງຂອງຝ່າຍລາວ ແລະ ຝ່າຍໄທ. ການຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນຄັ້ງນີ້, ພະບາດສົມເດັດພະວະຊິລະເກົ້າເຈົ້າຢູ່ຫົວ ແລະ ສົມເດັດພະນາງເຈົ້າພະບໍລົມຣາຊິນີແຫ່ງລາຊະອານາຈັກໄທຄັ້ງນີ້ ໄດ້ມີການພົບປະກັບການນຳຂັ້ນສູງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ສະເດັດຢ້ຽມຢາມສູນພັດທະນາ ແລະ ບໍລິການດ້ານກະສິກຳຫ້ວຍຊອນຫ້ວຍຊົວ, ຢ້ຽມຊົມຕຳໜັກຜ້າໄໝລາວບູຮານ ແລະ ພິພິທະພັນພະທາດຫຼວງວຽງຈັນ, ເຊິ່ງເປັນການຢ້ຽມຢາມເພື່ອສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ຮັດແໜ້ນການພົວພັນຮ່ວມມືທີ່ມີມູນເຊື້ອອັນດີງາມ, ຖານບ້ານໃກ້ເຮືອນຄຽງທີ່ດີ, ກໍຄືການເປັນຄູ່ຮ່ວມຍຸດທະສາດເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ລາຊະອານາຈັກໄທ ໃຫ້ນັບມື້ແຕກດອກອອກຜົນຍິ່ງໆຂຶ້ນ. ທ່ານຜູ້ຊົມທີ່ເຄົາລົບ, ໃນວັນທີ 18 ມີນາ 2026 ກະຊວງສຶກສາທິການ ແລະ ກິລາ ໄດ້ຈັດກອງປະຊຸມຜູ້ບໍລິຫານການສຶກສາຊັ້ນສູງທົ່ວປະເທດປະຈຳປີ 2025 ຢູ່ຄະນະເສດຖະສາດມະຫາວິທະຍາໄລແຫ່ງຊາດ. ກອງປະຊຸມໄດ້ປຶກສາຫາລືປະກອບຄຳເຫັນກ່ຽວກັບບັນຫາ ແລະ ສິ່ງທ້າທາຍທີ່ຍັງຄົງຄ້າງໃນວຽກງານການສຶກສາຊັ້ນສູງ ເຊັ່ນ ການເພີ່ມການເຂົ້າຮຽນ, ການປັບປຸງຄຸນນະພາບຫຼັກສູດ ແລະ ການຮຽນການສອນ, ການຄົ້ນຄວ້າວິທະຍາສາດ ແລະ ການຄຸ້ມຄອງບໍລິຫານ. ກອງປະຊຸມຜູ້ບໍລິຫານການສຶກສາຊັ້ນສູງທົ່ວປະເທດປະຈຳປີ 2025 ໂດຍການກ່າວເປີດຂອງຮອງສາດສະດາຈານປະລິນຍາເອກ ທອງສະລິດ ມັ່ງໜໍ່ເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີຫົວໜ້າກົມສຶກສາຊັ້ນສູງ ແລະ ຜູ້ບໍລິຫານຈາກສະຖາບັນການສຶກສາຊັ້ນສູງທົ່ວປະເທດ ທັງພາກລັດ ແລະ ເອກະຊົນເຂົ້າຮ່ວມ. ກອງປະຊຸມໄດ້ທົບທວນສະຫຼຸບຜົນທີ່ໄດ້ຮັບການຈັດຕັ້ງປະຕິບັດແຜນພັດທະນາການສຶກສາຊັ້ນສູງໃນປີ 2025 ທີ່ຜ່ານມາ, ກຳນົດທິດທາງ ແລະ ແຜນວຽກຈຸດສຸມ, ພ້ອມນັ້ນໄດ້ການນຳສະເໜີລາຍງານຜົນງານທີ່ສຳຄັນຫຼາຍດ້ານໃນປີ 2025 ຜ່ານມາ ເຊັ່ນ ບົດສະຫຼຸບການຈັດຕັ້ງປະຕິບັດວຽກງານການສຶກສາຊັ້ນສູງປະຈຳປີ 2025 ແລະ ແຜນວຽກຈຸດສຸມປະຈຳປີ 2026. ບົດລາຍງານການຈັດຕັ້ງປະຕິບັດມະຕິກອງປະຊຸມຜູ້ບໍລິຫານການສຶກສາ, ວິທະຍາສາດ ແລະ ກິລາປະຈຳສົກຮຽນ 2024-2025 ແລະ ບົດລາຍງານການຈັດຕັ້ງປະຕິບັດມະຕິກອງປະຊຸມຜູ້ບໍລິຫານການສຶກສາຊັ້ນສູງທົ່ວປະເທດປະຈຳປີ 2024, ບົດລາຍງານຜົນສຳເລັດການຈັດຕັ້ງປະຕິບັດແຜນພັດທະນາຂະແໜງການຍ່ອຍການສຶກສາຊັ້ນສູງ 5 ປີ ຄັ້ງທີ 9 2021 ຫາ 2025 ແລະ ແຜນພັດທະນາຂະແໜງການຍ່ອຍການສຶກສາຊັ້ນສູງ 5 ປີ ຄັ້ງທີ 10 2026 ຫາ 2030, ບົດລາຍງານຜົນສຳເລັດ ແລະ ທິດທາງແຜນການໃນວຽກງານການປະກັນຄຸນນະພາບ ແລະ ການຄົ້ນຄວ້າວິທະຍາສາດຂອງບັນດາສະຖານການສຶກສາຊັ້ນສູງ. ພ້ອມນັ້ນ, ກອງປະຊຸມໄດ້ສົນທະນາ, ປຶກສາຫາລື ແລະ ປະກອບຄຳເຫັນກ່ຽວກັບບັນຫາ ແລະ ສິ່ງທ້າທາຍທີ່ຍັງຄົງຄ້າງໃນວຽກງານການສຶກສາຊັ້ນສູງ ເປັນຕົ້ນ ການເພີ່ມການເຂົ້າຮຽນ, ການປັບປຸງຄຸນນະພາບຫຼັກສູດ ແລະ ການຮຽນການສອນ, ການຄົ້ນຄວ້າວິທະຍາສາດ ແລະ ການຄຸ້ມຄອງບໍລິຫານ. ນອກນັ້ນ, ໄດ້ສົນທະນາກ່ຽວກັບທິດທາງການພັດທະນາການສຶກສາຊັ້ນສູງໃນປີ 2026 ແລະ ໄລຍະຕໍ່ໆໄປ ເພື່ອໃຫ້ບັນລຸໄດ້ຕາມເປົ້າໝາຍ ແລະ ຄາດໝາຍທີ່ວາງໄວ້ໃນແຜນພັດທະນາຂະແໜງການສຶກສາ, ວິທະຍາສາດ ແລະ ກິລາ 5 ປີ ຄັ້ງທີ 10 2026 ຫາ 2030. ໃນໂອກາດນີ້, ຮອງສາດສະດາຈານປະລິນຍາເອກ ທອງສະລິດ ມັ່ງໜໍ່ເມກ ໄດ້ເນັ້ນໃຫ້ການພັດທະນາການສຶກສາຊັ້ນສູງເປັນພາລະກິດສຳຄັນໃນການຍົກລະດັບທັກສະກຳລັງຄົນ ແລະ ສ້າງພື້ນຖານທີ່ສຳຄັນ ສຳລັບການພັດທະນາເສດຖະກິດສັງຄົມໃຫ້ກ້າວໜ້າຢ່າງຍືນຍົງ. ໄລຍະຜ່ານມາ, ການພັດທະນາເຕັກໂນໂລຊີແມ່ນສິ່ງທ້າທາຍອັນໃຫຍ່ຫຼວງຕໍ່ການສຶກສາຊັ້ນສູງ. ສະນັ້ນ, ບັນດາສະຖານການສຶກສາຈຶ່ງຕ້ອງເອົາໃຈໃສ່ພັດທະນາການຮຽນການສອນ, ການຄົ້ນຄວ້າວິທະຍາສາດ, ນະວັດຕະກຳ ແລະ ການຮ່ວມມືກັບພາກສ່ວນຕ່າງໆໃຫ້ມີປະສິດທິພາບ. ທ່ານຜູ້ຊົມທີ່ເຄົາລົບ, ເມື່ອເວົ້າເຖິງນ້ຳມັນໃນຫຼາຍປະເທດກໍຍັງເປັນບັນຫາທີ່ສຳຄັນຢູ່, ເຊິ່ງລາວເຮົາເອງກໍມີບັນຫາທີ່ຍັງແກ້ໄຂກັນຢູ່, ເຊິ່ງບໍລິສັດ NTP ການຄ້ານ້ຳມັນເຊື້ອໄຟ ໄດ້ໃຫ້ບໍລິການນ້ຳມັນເຄື່ອນທີ່ຊ່ວຍເຫຼືອສັງຄົມ ໃນໄລຍະທີ່ນ້ຳມັນບໍ່ພຽງພໍໃຫ້ແກ່ຊາວນະຄອນຫຼວງວຽງຈັນ ຢູ່ເຂດເສດຖະກິດພິເສດບຶງທາດຫຼວງ. ໃນວັນທີ 18 ມີນາ 2026 ບໍລິສັດ NTP ການຄ້ານ້ຳມັນເຊື້ອໄຟຈຳກັດ ໃຫ້ບໍລິການນ້ຳມັນເຊື້ອໄຟແບບເຄື່ອນທີ່ ເພື່ອຊ່ວຍເຫຼືອສັງຄົມໃນໄລຍະທີ່ນ້ຳມັນບໍ່ພຽງພໍໃຫ້ແກ່ຊາວນະຄອນຫຼວງວຽງຈັນ ຢູ່ເຂດເສດຖະກິດພິເສດບຶງທາດຫຼວງ, ໂດຍແບ່ງອອກເປັນສອງຈຸດຄື ຈຸດນ້ຳມັນກາຊວນສອງຄັນ ແລະ ຈຸດນ້ຳມັນແອັດຊັງສີ່ຄັນ, ເຊິ່ງໄດ້ເລີ່ມໃຫ້ບໍລິການແຕ່ເວລາ 8 ຫາ 18 ໂມງ. ພິເສດ, ລູກຄ້າສາມາດຊື້ນ້ຳມັນແບບບໍ່ຈຳກັດວົງເງິນ, ກໍຄືສາມາດໃສ່ໄດ້ເຕັມຖັງ, ແຕ່ບໍ່ອະນຸຍາດໃຫ້ຂາຍໃສ່ຕຸກເດັດຂາດ. ທ່ານ ຈິນດາສັກ ຍອດໝັ້ນຄົງ ຜູ້ອຳນວຍການບໍລິສັດ NTP ການຄ້ານ້ຳມັນເຊື້ອໄຟຈຳກັດ ໄດ້ໃຫ້ຮູ້ວ່າ ການອອກມາໃຫ້ບໍລິການນ້ຳມັນເຊື້ອໄຟແບບເຄື່ອນທີ່ໃນຄັ້ງນີ້ ແນໃສ່ເພື່ອຕອບສະໜອງຄວາມຕ້ອງການຂອງພໍ່ແມ່ປະຊາຊົນໃຫ້ທັນເວລາ, ຫຼຸດຜ່ອນບັນຫາການຂາດແຄນນ້ຳມັນໃນໄລຍະວິກິດ, ຂັບເຄື່ອນເສດຖະກິດ ແລະ ການເດີນທາງຂອງຄົນລາວໃຫ້ຄ່ອງໂຕ. ລົດນ້ຳມັນເຊື້ອໄຟແບບເຄື່ອນທີ່ ທີ່ນຳມາບໍລິການຄັ້ງນີ້ມີທັງໝົດຫົກຄັນ, ຄັນລະສອງຫົວຈ່າຍ. ນ້ຳມັນແມ່ນພຽງພໍ, ແຕ່ອາດຈະຕ້ອງໄດ້ລຽນຄິວ. ການອອກມາບໍລິການໃຫ້ເຄື່ອນທີ່ເນາະ ກໍຄາດວ່າຈະຊ່ວຍປະຊາຊົນໄດ້ສ່ວນໜຶ່ງ. ເຮົາຈະເລີ່ມໃຫ້ບໍລິການແຕ່ 8 ໂມງເຊົ້າຮອດ 6 ໂມງແລງເນາະ ຫຼືວ່າຈົນກວ່າຊິບໍ່ມີລົດຫັ້ນລະເນາະ. ຊິພະຍາຍາມສຸດຄວາມສາມາດໃນການສະໜອງໃນມື້ນີ້ນີ້ ມີປະເພດນ້ຳມັນຢູ່ສອງປະເພດ ຄືແອັດຊັງ ແລະ ກາຊວນເນາະ. ແລ້ວມູນຄ່ານີ້ບໍ່ຈຳກັດເນາະ ແຕ່ວ່າຈະບໍ່ອະນຸຍາດໃຫ້ໃສ່ຕຸກບໍ ຫຼືວ່າໃຫ້ໃສ່ກັບບ້ານເນາະ ເພາະວ່າເຮົາຢ້ານເປັນຄວາມສ່ຽງສຳລັບຄວາມປອດໄພຂອງພໍ່ແມ່ປະຊາຊົນຫັ້ນແຫຼະເນາະ. ແຕ່ວ່າສ່ວນໃສ່ລົດນີ້ ເຮົາກະຊິສືບຕໍ່ໃສ່ໃຫ້ໄດ້ຕາມເປົ້າໝາຍຫັ້ນແຫຼະເນາະ ໂດຍແມ່ນໃນນາມສະມາຄົມ ແລະກະໃນນາມຜູ້ນຳເຂົ້າ ແລະ ຜູ້ຈັດຈຳໜ່າຍ ກະຊິພະຍາຍາມສຸດຄວາມສາມາດເນາະ ຕໍ່ການສະໜອງນ້ຳມັນໃຫ້ສັງຄົມໃຫ້ທົ່ວເຖິງ. ໂອກາດນີ້ ທ່ານ ບົວຄົງ ນາມມະວົງ ລັດຖະມົນຕີ, ຫົວໜ້າຫ້ອງວ່າການສຳນັກງານນາຍົກລັດຖະມົນຕີ ໄດ້ກ່າວວ່າ ຜົນກະທົບຈາກການຂັດແຍ່ງໃນພາກພື້ນຕາເວັນອອກກາງ ໄດ້ສົ່ງຜົນກະທົບໃນທົ່ວໂລກ, ລວມທັງສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນໄດ້ຮັບຜົນກະທົບກ່ຽວກັບບັນຫານ້ຳມັນເຊື້ອໄຟ, ສົ່ງຜົນກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນລາວໃນຂອບເຂດທົ່ວປະເທດ. ຕໍ່ກັບບັນຫາດັ່ງກ່າວ, ພັກ ແລະ ລັດຖະບານໄດ້ຮີບຮ້ອນແກ້ໄຂ, ຄົ້ນຄວ້າ, ປຶກສາຫາລືກັບຫຼາຍພາກສ່ວນທີ່ກ່ຽວຂ້ອງ, ໂດຍສະເພາະໄດ້ຄົ້ນຄວ້າ ແລະ ວາງນະໂຍບາຍຕ່າງໆ ເປັນຕົ້ນ ຫຼຸດອາກອນຊົມໃຊ້, ນຳໃຊ້ບ້ວງເງິນກອງທຶນນ້ຳມັນຈຳນວນໜຶ່ງ ເພື່ອໄປດັດສົມລາຄານ້ຳມັນ ເພື່ອບໍ່ໃຫ້ສູງຂຶ້ນ, ຊອກຫາແຫຼ່ງຊື້ນ້ຳມັນຈາກຫຼາຍປະເທດ ເປັນຕົ້ນ ປະເທດໄທ, ຈີນ ແລະ ຫວຽດນາມ. ການຈຳໜ່າຍນ້ຳມັນນີ້ ກະຢູ່ໃນແຕ່ລະແຂວງຫັ້ນ ກະເຫັນວ່າກະມີຄວາມຫຍຸ້ງຍາກຢູ່ແຕ່ລະແຂວງ ກະຍ້ອນການຂົນສົ່ງ ການແຈກຢາຍນ້ຳມັນທີ່ໄດ້ນຳເຂົ້ານີ້ ມັນກະຫ່າງໄກແດ່. ແນ່ນອນແລ້ວ ຢູ່ບາງແຂວງມັນກະອາດຈະຂາດເຂີນ ຈະບໍ່ພໍກັບຄວາມຕ້ອງການ, ແຕ່ກະຍັງມີນ້ຳມັນຊົມໃຊ້ຢູ່. ກະຂໍໃຫ້ທາງທົ່ວສັງຄົມນີ້ ເພື່ອເຂົ້າໃຈເຖິງຄວາມຫຍຸ້ງຍາກ ແລະ ກະເພື່ອນຳໃຊ້ນ້ຳມັນນີ້ ກະໃຫ້ມັນມີປະສິດທິຜົນ, ໃຫ້ມັນມີການປະຢັດນຳໃຊ້ເຂົ້າໃນວຽກໃດທີ່ມີຄວາມຈຳເປັນ, ເຂົ້າໃນວຽກໃດທີ່ມີປະສິດທິຜົນ. ກະຢູ່ນີ້ທາງເບື້ອງລັດຖະບານກະໄດ້ເອົາໃຈໃສ່ໃນການຈົດຈ່ອຕິດຕາມສະພາບການ, ສະພາບ ແລ້ວຢູ່ໃນປ້ຳຕ່າງໆນີ້ ທີ່ມີຄວາມແອອັດຫັ້ນ ກະທາງກະຊວງປ້ອງກັນຄວາມສະຫງົບ ກະໄດ້ເອົາອ້າຍນ້ອງຈະລາຈອນ, ອ້າຍນ້ອງປ້ອງກັນນີ້ໄປຊ່ວຍ ເພື່ອຈັດສັນຄວາມເປັນລະບຽບຮຽບຮ້ອຍ ເພື່ອບໍ່ໃຫ້ມັນມີເຫດການທີ່ບໍ່ດີ. ພື່ອແກ້ໄຂສະພາບດັ່ງກ່າວ, ລັດຖະບານໄດ້ແຕ່ງຕັ້ງຄະນະສະເພາະກິດໃນການແກ້ໄຂບັນຫານ້ຳມັນ, ອອກຄຳສັ່ງເລກທີ 40/ນຍ ວ່າດ້ວຍການເພີ່ມທະວີແກ້ໄຂບັນຫາຜົນກະທົບຈາກລາຄານ້ຳມັນເຊື້ອໄຟ, ໄດ້ຄົ້ນຄວ້ານະໂຍບາຍດ້ານການບໍລິຫານວຽກງານ ໂດຍການຜັດປ່ຽນກັນປະຈຳການ ແລະ ເຮັດວຽກທາງໄກຜ່ານອອນລາຍ, ການກຳນົດນະໂຍບາຍສ້າງເສດຖະກິດ, ປັບປຸງຊີວິດການເປັນຢູ່ ແລະ ອື່ນໆ. ທ່ານຜູ້ຊົມທີ່ເຄົາລົບ, ໃນໄລຍະນີ້ກໍຄືໄລຍະເດືອນມີນາ ຍັງຄົງມີບັນຍາກາດຂອງການສະເຫຼີມສະຫຼອງວັນແມ່ຍິງສາກົນທີ 8 ມີນາ 2026 ຄົບຮອບ 116 ປີ. ໃນໂອກາດນີ້ ສະຖາບັນການເມືອງການປົກຄອງແຫ່ງຊາດໄດ້ຈັດປາຖະກະຖາ ເນື່ອງໃນໂອກາດສະເຫຼີມສະຫຼອງວັນແມ່ຍິງສາກົນວັນທີ 8 ມີນາ ຄົບຮອບ 116 ປີ ພາຍໃຕ້ຄຳຂວັນ ສິດທິ, ຄວາມຍຸຕິທຳ, ການລົງມືປະຕິບັດເພື່ອແມ່ຍິງ ແລະ ເດັກຍິງທຸກຄົນ. ສະຖາບັນການເມືອງ ແລະ ການປົກຄອງແຫ່ງຊາດໄດ້ຈັດພິທີປາຖະກະຖາເນື່ອງໃນໂອກາດສະເຫຼີມສະຫຼອງວັນແມ່ຍິງສາກົນ, ເຊິ່ງໄດ້ຈັດຂຶ້ນໃນວັນທີ 17 ມີນາ 2026. ເຂົ້າຮ່ວມມີປະລິນຍາເອກ ອະນຸພາບ ຕຸນາລົມ ຫົວໜ້າສະຖາບັນການເມືອງການປົກຄອງແຫ່ງຊາດ, ພ້ອມພະນັກງານຄູອາຈານ, ນັກສຶກສາ ແລະ ພະນັກງານບຳນານ. ຮອງສາດສະດາຈານປະລິນຍາເອກ ນາງ ລຳພູນ ດວນສຸວັນ ປະທານສະຫະພັນແມ່ຍິງສະຖາບັນການເມືອງການປົກຄອງແຫ່ງຊາດ ໄດ້ຫວນຄືນມູນເຊື້ອປະຫວັດຄວາມເປັນມາຂອງວັນແມ່ຍິງສາກົນ ວັນທີ 8 ມີນາ ໃນພາລະກິດຕໍ່ສູ້ຕ້ານກັບການກົດຂີ່ຂູດຮີດຂອງນາຍທຶນ ແລະ ໄຊຊະນະຂອງຂະບວນການຕໍ່ສູ້ທວງເອົາສິດຜົນປະໂຫຍດອັນເປັນທຳໃຫ້ແກ່ແມ່ຍິງຊາວຜູ້ອອກແຮງງານໃນທົ່ວໂລກ. ຄວາມສຳຄັນ ແລະ ການເຄື່ອນໄຫວຂອງບັນດາອົງການຈັດຕັ້ງ, ສົນທິສັນຍາ, ຖະແຫຼງການ ແລະ ກອງປະຊຸມຕ່າງໆ ກ່ຽວກັບແມ່ຍິງໃນລະດັບສາກົນ, ພາກພື້ນ ແລະ ອາຊຽນ. ນະໂຍບາຍຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕໍ່ກັບແມ່ຍິງ ກ່ຽວກັບການພັດທະນາ ແລະ ການຈັດຕັ້ງຜັນຂະຫຍາຍແນວທາງນະໂຍບາຍໃນການປົກປ້ອງສິດຜົນປະໂຫຍດຂອງແມ່ຍິງ, ກົນໄກສົ່ງເສີມຄວາມກ້າວໜ້າຂອງແມ່ຍິງ ແລະ ຄວາມສະເໝີພາບລະຫວ່າງຍິງຊາຍໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ພ້ອມນັ້ນຍັງເປັນການປູກຈິດສຳນຶກໃຫ້ພະນັກງານ ແລະ ນັກສຶກສາເຫັນການຮ່ວມມືໃນການສ້າງສັງຄົມທີ່ມີຄວາມເທົ່າທຽມ ແລະ ຍຸຕິທຳ. ໃນພິທີຍັງມີຫຼາຍກິດຈະກຳ ເປັນຕົ້ນແມ່ນການຮັບຟັງຜົນການເຄື່ອນໄຫວ ຈັດຕັ້ງປະຕິບັດວຽກງານ 1 ປີທີ່ຜ່ານມາ, ກິດຈະກຳຖາມຕອບ ແລະ ເປີດຂະບວນການຂໍ້ແຂ່ງຂັນຊາມດີ ຂອງເອື້ອຍນ້ອງແມ່ຍິງສະຖາບັນການເມືອງການປົກຄອງຕາມທິດຊີ້ນຳຂອງສະຫະພັນແມ່ຍິງລາວວາງອອກ. ການຈັດກິດຈະກຳໃນຄັ້ງນີ້ ເປັນການສະເຫຼີມສະຫຼອງວັນແມ່ຍິງສາກົນ, ທັງເປັນການສະແດງໃຫ້ເຫັນເຖິງບົດບາດ ແລະ ຄຸນຄ່າຂອງແມ່ຍິງໃນການພັດທະນາສັງຄົມ ແລະ ປະເທດຊາດໃຫ້ກ້າວໜ້າ. ກະຊວງແຮງງານ ແລະ ສະຫວັດດີການສັງຄົມ ປາຖະກະຖາວັນສຳຄັນຂອງຊາດ. ກະຊວງແຮງງານ ແລະ ສະຫວັດດີການສັງຄົມ ໄດ້ຈັດປາຖະກະຖາວັນສຳຄັນຂອງຊາດ ຄື ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 71 ປີ 22 ມີນາ 1955 ຫາ 22 ມີນາ 2026 ແລະ ວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ 21 ມີນາ 1946 ຫາ 21 ມີນາ 2026 ເຊິ່ງໄດ້ຈັດຂຶ້ນໃນວັນທີ 17 ມີນາ 2026 ໂດຍການປາຖະກະຖາຂອງສະຫາຍ ໂພໄຊ ໄຊຍະສອນ ເລຂາຄະນະພັກ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ມີບັນດາສະຫາຍຄະນະພັກຮາກຖານ, ຄະນະໜ່ວຍພັກບັນດາກົມ, ສະຖາບັນພັດທະນາສີມືແຮງງານ ແລະ ໂຄງການເກັບກູ້ລະເບີດແຫ່ງຊາດ, ພ້ອມດ້ວຍສະມາຊິກພັກ ແລະ ພະນັກງານລັດຖະກອນເຂົ້າຮ່ວມ. ການປາຖະກະຖາຄັ້ງນີ້ເປັນການສຶກສາອົບຮົມການເມືອງແນວຄິດ, ເຮັດໃຫ້ສະມາຊິກພັກ, ພະນັກງານລັດຖະກອນໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງເຖິງມູນເຊື້ອອັນດີງາມ, ຜົນງານ ແລະ ໄຊຊະນະອັນໃຫຍ່ຫຼວງຂອງພັກໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ພ້ອມທັງເປັນການລະນຶກເຖິງຄຸນງາມຄວາມດີ ແລະ ຄວາມເສຍສະຫຼະອັນສູງສົ່ງຂອງບັນດານັກຮົບປະຕິວັດທີ່ໄດ້ອຸທິດຊີວິດເລືອດເນື້ອ ເຂົ້າໃນພາລະກິດປົດປ່ອຍຊາດ, ໂດຍສະຫາຍ ໂພໄຊ ໄຊຍະສອນ ໄດ້ຍົກໃຫ້ເຫັນຂະບວນການປະຕິວັດແຫ່ງການກຳເນີດ, 71 ປີແຫ່ງການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວໃນແຕ່ລະໄລຍະຜ່ານມາ, ເສີມຂະຫຍາຍມູນເຊື້ອທາດແທ້ຂອງພັກປະຊາຊົນປະຕິວັດລາວ. ພັກເຮົາມີຄວາມຈົງຮັກພັກດີ ແລະ ຍຶດໝັ້ນໃນແນວຄິດທິດສະດີມາກ-ເລນິນ, ແນວຄິດໄກສອນ ພົມວິຫານ ກໍຄືຈຸດໝາຍສັງຄົມນິຍົມຢ່າງໜັກແໜ້ນ, ຍຶດໝັ້ນ ແລະ ປະຕິບັດຢ່າງຖືກຕ້ອງ ບັນດາຫຼັກການພື້ນຖານດ້ານການຈັດຕັ້ງ ແລະ ການເຄື່ອນໄຫວຂອງພັກ, ນັ້ນຄືຫຼັກການລວມສູນປະຊາທິປະໄຕ, ເວລາໃດກໍຖືສຳຄັນການເສີມຂະຫຍາຍຄວາມສາມັກຄີເປັນເອກະພາບບົນພື້ນຖານແນວທາງແຜນນະໂຍບາຍຂອງພັກ. ພັກໄດ້ເປັນເຈົ້າການປັບປຸງປ່ຽນແປງຕົນຢູ່ສະເໝີ, ເອົາໃຈໃສ່ບຳລຸງສ້າງຖັນແຖວສະມາຊິກພັກໃຫ້ມີຄວາມເປັນແບບຢ່າງນຳໜ້າ, ເປັນກຳລັງແຮງສູ້ຮົບໃນທຸກຂົງເຂດວຽກງານ, ທັງຢູ່ຂັ້ນສູນກາງ ແລະ ທ້ອງຖິ່ນຮາກຖານ, ຖືຄວາມສາມັກຄີເປັນສິ່ງສຳຄັນ ແລະ ຖືຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ເປັນສິ່ງຕັດສິນໃນການເລືອກເຟ້ນ ແລະ ນຳໃຊ້ພະນັກງານ. ສະຫາຍ ໂພໄຊ ໄຊຍະສອນ ໄດ້ໃຫ້ກຽດປາຖະກະຖາວັນນັກຮົບເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດຄົບຮອບ 80 ປີ, ໂດຍຍົກໃຫ້ເຫັນປະຫວັດຄວາມເປັນມາ, ການກຳເນີດບັ້ນຮົບປ້ອງກັນຕົວເມືອງທ່າແຂກ, ສະພາບ ແລະ ການກະກຽມການຕໍ່ຕ້ານພວກລ່າເມືອງຂຶ້ນແບບເກົ່າຢູ່ເມືອງທ່າແຂກ, ເຫດການ ແລະ ການຕໍ່ສູ້ຢ່າງພິລະອາດຫານຂອງທະຫານ ແລະ ປະຊາຊົນຢູ່ເມືອງທ່າແຂກ, ຍ້ອນການກະທຳທີ່ໄຮ້ມະນຸດສະທຳ ແລະ ໂຫດຮ້າຍປ່າເຖື່ອນຂອງພວກລ່າເມືອງຂຶ້ນແບບເກົ່າ ຜູ້ຮຸກຮານ. ວັນທີ 11 ມີນາ ຈຶ່ງກາຍເປັນວັນຄຽດແຄ້ນຂອງປະຊາຊົນລາວ. ບັ້ນຮົບປ້ອງກັນຕົວເມືອງທ່າແຂກ ເປັນບັ້ນຮົບໜຶ່ງທີ່ສຳຄັນທີ່ສຸດໃນລາວ. ມັນບໍ່ພຽງແຕ່ເປັນວັນຄຽດແຄ້ນຂອງປະຊາຊົນລາວເທົ່ານັ້ນ, ແຕ່ຍັງສະແດງໃຫ້ເຫັນເຖິງຄວາມສາມັກຄີ, ຕໍ່ສູ້ດ້ວຍເລືອດເນື້ອ ເປັນຕາຍນຳກັນລະຫວ່າງສອງຊາດລາວ-ຫວຽດນາມ ອ້າຍນ້ອງ ທີ່ເປັນແວ່ນແຍງອັນເຫຼື້ອມໃສຂອງນ້ຳໃຈສູ້ຮົບຢ່າງພິລະອາດຫານ, ບໍ່ຍອມຈຳນົນຂອງກອງທັບ ແລະ ປະຊາຊົນເມືອງທ່າແຂກ, ກໍຄືການບັນຊາທີ່ເດັດດ່ຽວໜຽວແໜ້ນຂອງປະທານສຸພານຸວົງ ຜູ້ນຳໜ້າ ໄດ້ຝັງເລິກຢູ່ໃນດວງໃຈຂອງປະຊາຊົນລາວ ແລະ ຊາວຫວຽດນາມຕ່າງດ້າວທີ່ຮັກຊາດຊົ່ວກາລະນານ. ໄປເບິ່ງທີ່ສະມາຄົມສູນກາງຜູ້ນຳຊົນນະບົດເກົາຫຼີ, ສະຖາບັນຄົ້ນຄວ້າກະສິກຳ ແລະ ປ່າໄມ້ແຫ່ງຊາດ ແລະ ສູນການຮ່ວມມືດ້ານນະວັດຕະກຳກະສິກຳເກົາຫຼີ ໄດ້ມີການມອບອຸປະກອນການຮຽນ ແລະ ອຸປະກອນກິລາໃຫ້ແກ່ນ້ອງໆນັກຮຽນໂຮງຮຽນປະຖົມສົມບູນສາທິດ. ໃນວັນທີ 17 ມີນາ 2026 ສະມາຄົມສູນກາງຜູ້ນຳຊົນນະບົດເກົາຫຼີ, ສະຖາບັນຄົ້ນຄວ້າກະສິກຳ ແລະ ປ່າໄມ້ແຫ່ງຊາດ ແລະ ສູນການຮ່ວມມືດ້ານນະວັດຕະກຳກະສິກຳເກົາຫຼີ ໄດ້ມີການມອບອຸປະກອນການຮຽນ ແລະ ອຸປະກອນກິລາໃຫ້ແກ່ນ້ອງໆນັກຮຽນໂຮງຮຽນປະຖົມສົມບູນສາທິດ ໂດຍການກ່າວມອບຂອງທ່ານ ໂນ ມັນໂຮ ປະທານຄະນະການນຳສະມາຄົມພັດທະນາຊົນນະບົດເກົາຫຼີ, ມີທ່ານ ຄຳເຟືອງ ລໍວັນໄຊ ຫົວໜ້າຄະນະວິຊາຄະນະສຶກສາສາດ ມະຫາວິທະຍາໄລແຫ່ງຊາດ ພ້ອມດ້ວຍຄູອາຈານເຂົ້າຮ່ວມ. ທ່ານຜູ້ຊົມທີ່ເຄົາລົບ, ການມອບອຸປະກອນການຮຽນ ແລະ ອຸປະກອນກິລາໃຫ້ແກ່ນ້ອງໆນັກຮຽນໂຮງຮຽນປະຖົມສົມບູນສາທິດໃນຄັ້ງນີ້ ເປັນກິດຈະກຳໜຶ່ງທີ່ພິເສດໃນໂອກາດການຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຂອງສະມາຄົມຜູ້ນຳຊົນນະບົດເກົາຫຼີ ປະກອບມີໂຮງແຫຼມສໍ ແລະ ສໍດຳຈຳນວນ 150 ຊຸດ, ເຄື່ອງແບບກິລາ 90 ຊຸດ, ບານເຕະ, ບານສົ່ງຢ່າງລະ 10 ໜ່ວຍ ແລະ ໄມ້ດອກປີກໄກ່ 10 ຊຸດ, ພ້ອມດ້ວຍດອກ ແລະ ຕາໜ່າງ. ອຸປະກອນດັ່ງກ່າວແມ່ນໄດ້ມາຈາກຕົວແທນຊາວກະສິກອນເກົາຫຼີ ຈາກສະມາຄົມສູນກາງຜູ້ນຳຊົນນະບົດເກົາຫຼີ, ເຊິ່ງລ້ວນແຕ່ເປັນຊາວກະສິກອນອາວຸໂສທີ່ປະສົບກັບຄວາມທຸກຍາກໃນໄວເດັກ. ໃນພິທີດັ່ງກ່າວ, ປະທານສະມາຄົມສູນກາງຜູ້ນຳຊົນນະບົດເກົາຫຼີ ທ່ານ ໂນ ມັນໂຮ ໄດ້ກ່າວວ່າ, ເຖິງແມ່ນວ່າສິ່ງຂອງເຫຼົ່ານີ້ອາດຈະມີຈຳນວນໜ້ອຍ, ແຕ່ຂ້າພະເຈົ້າຫວັງວ່ານັກຮຽນຂອງໂຮງຮຽນປະຖົມສາທິດຈະນຳໃຊ້ເຂົ້າໃນການຮຽນຢ່າງຕັ້ງໜ້າ ແລະ ມີສ່ວນຮ່ວມໃນກິດຈະກຳອອກກຳລັງກາຍ ເພື່ອໃຫ້ນັກຮຽນມີສຸຂະພາບທີ່ດີ, ເຕີບໃຫຍ່ເຂັ້ມແຂງ ແລະ ກາຍເປັນຄົນຮຸ່ນໃໝ່ທີ່ເຂັ້ມແຂງສຳລັບລາວ. ໂອກາດນີ້, ຮອງຜູ້ອຳນວຍການໂຮງຮຽນປະຖົມສົມບູນສາທິດ ກໍໄດ້ສະແດງຄວາມຂອບໃຈຕໍ່ຊາວກະສິກອນຈາກເກົາຫຼີທີ່ໄດ້ສະໜອງອຸປະກອນການຮຽນໃຫ້ແກ່ນັກຮຽນ ແລະ ຂອບໃຈຕໍ່ສະຖາບັນຄົ້ນຄວ້າກະສິກຳ ແລະ ປ່າໄມ້ແຫ່ງຊາດ ແລະ ສູນການຮ່ວມມືດ້ານນະວັດຕະກຳກະສິກຳເກົາຫຼີ ທີ່ໄດ້ບໍລິຈາກອຸປະກອນກິລາ ແລະ ຈັດກິດຈະກຳໃນຄັ້ງນີ້. ການມອບຮັບຄັ້ງນີ້ຈະເປັນຂອງຂວັນທີ່ດີເລີດ ແລະ ເປັນຄວາມຊົງຈຳທີ່ສວຍງາມສຳລັບເດັກນ້ອຍໂຮງຮຽນປະຖົມສົມບູນສາທິດຕະຫຼອດໄປ. ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການພະລັງງານປະລະມານູສາກົນ ຮ່ວມລົງນາມເອກະສານຂອບການຮ່ວມມືສະບັບທີ 3 ສຳລັບປີ 2026 ຫາ 2030. ໃນວັນທີ 13 ມີນາ 2026 ຜ່ານມາ ທີ່ສຳນັກງານໃຫຍ່ອົງການພະລັງງານປະລະມານູສາກົນປະຈຳນະຄອນຫຼວງວຽງຈັນ, ປະເທດໂອຕິຊ ໄດ້ລົງນາມເອກະສານຂອບການຮ່ວມມືດ້ານວິຊາການສະບັບທີ 3 ສຳລັບປີ 2026 ຫາ 2033 Country Program Framework 2026 ຫາ 2033 ລະຫວ່າງລັດຖະບານລາວ ແລະ ອົງການພະລັງງານປະລະມານູສາກົນ IAEA. ຕາງໜ້າຝ່າຍລາວແມ່ນທ່ານ ຄຳແພງ ດວງທອງລາ ເອກອັກຄະລັດຖະທູດ ແລະ ຜູ້ຕາງໜ້າຖາວອນແຫ່ງສາທາລະນະລັດປະຊາຊົນຈີນ ປະຈຳອົງການຈັດຕັ້ງສາກົນທີ່ນະຄອນຫຼວງວຽງຈັນ ທີ່ນະຄອນຫຼວງວຽນ ແລະ ຝ່າຍອົງການ IAEA ແມ່ນທ່ານ ຫົວ ຫຼິວ ຮອງຜູ້ອຳນວຍການໃຫຍ່ອົງການພະລັງງານປະລະມະນູສາກົນ IAEA ມີພະນັກງານສອງຝ່າຍເຂົ້າຮ່ວມ. ໂອກາດນີ້ ທ່ານເອກອັກຄະລັດຖະທູດໄດ້ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການ IAEA ເຊິ່ງໄດ້ຮັບຜົນສຳເລັດ ແລະ ເປັນບາດກ້າວຂະຫຍາຍຕົວ, ພ້ອມທັງສະແດງຄວາມຂອບໃຈຢ່າງສູງຕໍ່ການສະໜັບສະໜູນຊ່ວຍເຫຼືອຂອງອົງການໃນໄລຍະຜ່ານມາ, ໂດຍສະເພາະແມ່ນການຊ່ວຍເຫຼືອດ້ານເຕັກນິກ ແລະ ການສ້າງຂີດຄວາມສາມາດ, ຄວາມຮູ້ກ່ຽວກັບການນຳໃຊ້ນິວເຄຍໃນທາງສັນຕິ. ພ້ອມນີ້ຍັງໄດ້ສະແດງຄວາມຫວັງວ່າ ອົງການ IAEA ຈະສືບຕໍ່ຊ່ວຍເຫຼືອສາທາລະນະລັດປະຊາທິປະໄຕປະຊາຊົນລາວ ເພື່ອນຳໃຊ້ເຕັກໂນໂລຊີທາງດ້ານນິວເຄຍ ເພື່ອການພັດທະນາແບບຍືນຍົງ. ທ່ານຮອງຜູ້ອຳນວຍການໃຫຍ່ອົງການພະລັງງານປະລະມະນູສາກົນ ໄດ້ແຈ້ງໃຫ້ຊາບເຖິງບົດບາດສຳຄັນຂອງອົງການ IAEA ໃນການຮ່ວມມືກັບປະເທດສະມາຊິກ ໃນການສົ່ງເສີມການນຳໃຊ້ນິວເຄຍເພື່ອການພັດທະນາ, ໂດຍສະເພາະແມ່ນການຮ່ວມມືທາງດ້ານເຕັກນິກ, ເນັ້ນບົດບາດຄວາມເປັນເຈົ້າການຂອງປະເທດສະມາຊິກ ໃນການຈັດຕັ້ງປະຕິບັດຂອບການຮ່ວມມືດ້ານວິຊາການສະບັບທີ 3 ສຳລັບປີ 2026 ຫາ 2033 ຫຼື CPF. ທ່ານຍັງໄດ້ສະແດງຄວາມຊົມເຊີຍຕໍ່ຂະແໜງການກ່ຽວຂ້ອງຂອງລາວ ແລະ ໜ່ວຍງານຂອງອົງການ IAEA ໄດ້ສຳເລັດການສ້າງເອກະສານ CPF ສະບັບທີ 3 ແລະ ຢືນຢັນທີ່ຈະສືບຕໍ່ໃນການຮ່ວມມື ແລະ ສະໜັບສະໜູນສາທາລະນະລັດປະຊາທິປະໄຕປະຊາຊົນລາວ ໃນການຈັດຕັ້ງປະຕິບັດໃຫ້ບັນລຸຕາມເປົ້າໝາຍທີ່ວາງໄວ້. ຜ່ານມາ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ອົງການ IAEA ໄດ້ຮ່ວມລົງນາມຮັບຮອງເອົາ ແລະ ຈັດຕັ້ງປະຕິບັດແຜນງານ CPF ຈຳນວນສອງສະບັບ ຄື ສະບັບທີ 1 ສຳລັບປີ 2014 ຫາ 2018 ແລະ ສະບັບທີ 2 ສຳລັບປີ 2020 ຫາ 2025. ສ່ວນການລົງນາມສະບັບທີ 3 ສຳລັບປີ 2026 ຫາ 2033 ນີ້ ແມ່ນການສືບຕໍ່ສະໜັບສະໜູນທາງດ້ານເຕັກນິກວິຊາການ ທີ່ຕິດພັນກັບວຽກງານລັງສີນິວເຄຍ, ລວມເຖິງການພັດທະນາຊັບພະຍາກອນມະນຸດ ແລະ ສ້າງຄວາມອາດສາມາດໃນຂົງເຂດສະເພາະທີ່ກ່ຽວຂ້ອງ ເຊັ່ນ ຄວາມປອດໄພຈາກລັງສີ, ອຸດສາຫະກຳ, ພະລັງງານ, ກະສິກຳ, ໂພຊະນາການ, ນ້ຳ, ສິ່ງແວດລ້ອມ, ການສຶກສາ ແລະ ວິໄຈ ແລະ ເຊື່ອມໂຍງໃນການບັນລຸເປົ້າໝາຍການພັດທະນາແບບຍືນຍົງ SDG ລວມທັງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030. ມາເບິ່ງທີ່ວຽກງານລະບົບຄຸ້ມຄອງພົນລະເມືອງ ກໍຄືວຽກງານສຳມະໂນຄົວ ທ່ານຜູ້ຊົມ. ປກສ ປະກາດຢຸດອອກປຶ້ມສຳມະໂນຄົວແບບເກົ່າ, ຫັນມານຳໃຊ້ລະບົບເອເລັກໂຕນິກ ແລະ ບັດປະຈຳຕົວດິຈິຕອນແທນ. ຫ້ອງວ່າການກະຊວງປ້ອງກັນຄວາມສະຫງົບໄດ້ອອກແຈ້ງການສຳຄັນກ່ຽວກັບການປະຕິຮູບລະບົບຄຸ້ມຄອງພົນລະເມືອງ ໂດຍການຢຸດອອກປຶ້ມສຳມະໂນຄົວແບບເຈ້ຍ ກໍຄືແບບເກົ່າທີ່ບັນດາທ່ານເຫັນຢູ່ນີ້ ກໍຄືເປັນປຶ້ມຫົວໃຫຍ່ ທ່ານຜູ້ຊົມ ແລະ ຫັນມານຳໃຊ້ລະບົບທີ່ທັນສະໄໝ ເພື່ອອຳນວຍຄວາມສະດວກໃນການເຮັດທຸລະກຳຕ່າງໆ. ກໍຄືການຢຸດອອກປຶ້ມແບບເກົ່າ ແມ່ນກະຊວງປ້ອງກັນຄວາມສະຫງົບໄດ້ຢຸດເຊົາການອອກປຶ້ມສຳມະໂນຄົວແບບເກົ່າໃຫ້ແກ່ພົນລະເມືອງລາວ ແລະ ຫັນມາໃຊ້ໜັງສືຢັ້ງຢືນຂໍ້ມູນສຳມະໂນຄົວ ຫຼື ເອີ້ນວ່າແບບຟອມ ສຄ 07 ທີ່ອອກຈາກລະບົບເອເລັກໂຕນິກທີ່ທັນສະໄໝແທນ. ສຳລັບປຶ້ມເກົ່າ ທ່ານຜູ້ຊົມ ແມ່ນຍັງນຳໃຊ້ໄດ້ສຳລັບບຸກຄົນ ຫຼື ຄອບຄົວທີ່ມີປຶ້ມສຳມະໂນຄົວແບບເກົ່າຢູ່ແລ້ວ ແມ່ນຍັງສາມາດນຳໃຊ້ໄດ້ຕາມປົກກະຕິ ຈົນກວ່າຈະມີແຈ້ງການລົບລ້າງໃນອະນາຄົດ. ແຕ່ສຳລັບຜູ້ທີ່ມີຂໍ້ມູນໃນລະບົບເອເລັກໂຕນິກແລ້ວ ແມ່ນໃຫ້ໃຊ້ໜັງສືຢັ້ງຢືນ ກໍຄືແບບຟອມ ສຄ 07 ແທນ. ສຳລັບການນຳໃຊ້ບັດປະຈຳຕົວດິຈິຕອນ, ພົນລະເມືອງຜູ້ທີ່ມີບັດປະຈຳຕົວດິຈິຕອນແລ້ວ ສາມາດນຳໃຊ້ບັດດັ່ງກ່າວເພື່ອຢັ້ງຢືນຕົວຕົນໃນການປະກອບທຸລະກຳຕ່າງໆໄດ້ທັນທີ, ເຊິ່ງມີຄຸນຄ່າທາງກົດໝາຍເຊັ່ນດຽວກັນ. ແລະ ສຳລັບປະຊາຊົນທີ່ຈະເຮັດໜັງສືຢັ້ງຢືນ ແມ່ນສາມາດຕິດຕໍ່ພາກສ່ວນທີ່ກ່ຽວຂ້ອງເພື່ອຂໍໜັງສືຢັ້ງຢືນໄດ້ຢູ່ສາມຈຸດຫຼັກ, ນັ້ນກໍຄື ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ຈຸດທີສອງກໍຄື ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ແລະ ກອງບັນຊາການປ້ອງກັນຄວາມສະຫງົບແຂວງໃນທົ່ວປະເທດ. ຈຸດທີສາມແມ່ນກອງບັນຊາການປ້ອງກັນຄວາມສະຫງົບເມືອງ ຫຼື ເອີ້ນວ່າ ປກສ ເມືອງ ແລະ ປກສ ນະຄອນໃນຂອບເຂດທົ່ວປະເທດ. ທ່ານຜູ້ຊົມ, ເມື່ອລາຄານ້ຳມັນຂຶ້ນ, ແນ່ນອນສິ່ງທີ່ຈະຕາມມາກໍຄືລາຄາຂອງສິນຄ້າທີ່ຈະເໜັງຕີງ. ເພາະສະນັ້ນ, ຢູ່ທາງແຂວງເຊກອງໄດ້ເຂັ້ມງວດຄຸ້ມຄອງກວດກາລາຄາສິນຄ້າ ຫຼັງມີການປັບຂຶ້ນລາຄານ້ຳມັນເຊື້ອໄຟ. ທ່ານນາງ ວິລະຄອນ ບັນທະເວີ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງເຊກອງ ພ້ອມດ້ວຍເຈົ້າໜ້າທີ່ກວດກາການຄ້າ ແລະ ຂະແໜງການກ່ຽວຂ້ອງ ໄດ້ລົງເຄື່ອນໄຫວຕິດຕາມກວດກາລາຄາສິນຄ້າ ຢູ່ທີ່ຕະຫຼາດສົດເທດສະບານແຂວງເຊກອງ ໃນວັນທີ 17 ມີນາ 2026. ທັງນີ້ກໍເພື່ອເປັນການປົກປ້ອງຄຸ້ມຄອງລາຄາສິນຄ້າທີ່ນອນໃນບັນຊີຄວບຄຸມ ແລະ ສິນຄ້າທີ່ມີຜົນກະທົບໄວຕໍ່ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າ. ພ້ອມນີ້ກໍເພື່ອເຮັດໃຫ້ການຊື້ການຂາຍສິນຄ້າໃນທ້ອງຕະຫຼາດມີຄວາມສະຫງົບ, ຮັກສາໄດ້ສະຖຽນລະພາບທາງດ້ານລາຄາ ແລະ ສິ່ງສຳຄັນແມ່ນການປົກປ້ອງຜົນປະໂຫຍດຂອງຜູ້ຊົມໃຊ້, ຫຼີກເວັ້ນການສວຍໂອກາດຂຶ້ນລາຄາສິນຄ້າທີ່ບໍ່ສົມເຫດສົມຜົນ ໃນໄລຍະທີ່ມີການເໜັງຕີງຂອງລາຄານ້ຳມັນເຊື້ອໄຟ ທີ່ເກີດຈາກສະພາບຄວາມບໍ່ສະຫງົບຢູ່ພາກພື້ນຕາເວັນອອກກາງ. ແນວໃດກໍຕາມ, ຜ່ານການຕິດຕາມກວດກາຕົວຈິງເຫັນວ່າ ບັນດາສິນຄ້າຄວບຄຸມຖືວ່າຢູ່ໃນລາຄາປົກກະຕິ, ພໍ່ຄ້າແມ່ຄ້າໄດ້ປະຕິບັດຖືກຕ້ອງຕາມລະບຽບກົດໝາຍ ແລະ ສິນຄ້າປະເພດພືດຜັກ, ໂດຍສະເພາະສິນຄ້າທີ່ຜະລິດໄດ້ຕາມລະດູການ, ດ້ານລາຄາແມ່ນມີທ່າອ່ຽງຫຼຸດລົງ. ສ່ວນສິນຄ້າທີ່ສາມາດຜະລິດໄດ້ແມ່ນມີການປັບເພີ່ມຂຶ້ນເລັກນ້ອຍ ຫຼື ບວກລົບຢູ່ໃນລະດັບ 5 ສ່ວນຮ້ອຍ. ຄາດວ່າໃນຕໍ່ໜ້າອາດຈະມີຜົນກະທົບເຮັດໃຫ້ລາຄາສິນຄ້າບາງປະເພດເພີ່ມຂຶ້ນ, ແຕ່ທາງພາກລັດກໍຄືຂະແໜງອຸດສາຫະກຳ ແລະ ການຄ້າ ຈະເອົາໃຈໃສ່ຄວບຄຸມໃຫ້ຢູ່ໃນກົນໄກຕະຫຼາດ. ເຈົ້າ, ທ່ານຜູ້ຊົມທີ່ເຄົາລົບ, ຂ່າວຕໍ່ໄປນີ້ພວກເຮົາຈະມາເບິ່ງກ່ຽວກັບການຂົນສົ່ງແບບຍືນຍົງໃນຕົວເມືອງ ຫຼືວ່າລົດເມ BRT ທີ່ຫຼາຍໆທ່ານຄິດວ່າກໍຈະໄປຊົມໃຊ້ບໍລິການແລ້ວ ເຫັນວ່າມີຄວາມສະດວກສະບາຍຫຼາຍ. ສະນັ້ນໃນໂອກາດນີ້ ຄະນະໂຄສະນາອົບຮົມນະຄອນຫຼວງວຽງຈັນ ໄດ້ມີການເຜີຍແຜ່ຄວາມຮູ້ກ່ຽວກັບໂຄງການຂົນສົ່ງແບບຍືນຍົງໃນຕົວເມືອງ. ຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ພະແນກໂຍທາທິການ ແລະ ຂົນສົ່ງ ຮ່ວມກັບ ປກສ ນະຄອນຫຼວງວຽງຈັນ ໄດ້ມີການເຜີຍແຜ່ຄວາມຮູ້ຄວາມເຂົ້າໃຈກ່ຽວກັບໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຫຼື ລົດເມດ່ວນ BRT ໃນວັນທີ 13 ມີນາທີ່ຜ່ານມາ ຢູ່ທີ່ໂຮງຮຽນມັດທະຍົມສົມບູນເຈົ້າອະນຸວົງ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ເປັນກຽດໃນພິທີໂດຍທ່ານ ຊາຍທະນົງ ອຸ່ນສີດາ ຮອງຫົວໜ້າຄະນະໂຄສະນາອົບຮົມນະຄອນຫຼວງວຽງຈັນ, ອາຈານ ແຊວທອງ ຄຳຊົມພູ ຜູ້ອຳນວຍການໂຮງຮຽນມັດທະຍົມສົມບູນເຈົ້າອະນຸວົງ, ບັນດາຄະນະຮັບຜິດຊອບໂຄສະນາໂຄງການລົດເມດ່ວນ BRT, ຄູອາຈານ ພ້ອມດ້ວຍນັກຮຽນເຂົ້າຮ່ວມຢ່າງພ້ອມພຽງ. ທ່ານຜູ້ຊົມ, ຈຸດປະສົງໃນການໂຄສະນາຄັ້ງນີ້ກໍແມ່ນເພື່ອຮັບຊົມ ແລະ ຟັງກ່ຽວກັບໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ຫຼືວ່າລົດເມດ່ວນ BRT ແລະ ການນຳໃຊ້ເສັ້ນທາງທີ່ມີການປ່ຽນແປງທິດທາງການສັນຈອນຕາມເສັ້ນທາງໃນເກົ້າເສັ້ນທາງ ເຂດໃຈກາງຕົວເມືອງນະຄອນຫຼວງວຽງຈັນ. ພ້ອມນີ້ກໍຍັງມີກິດຈະກຳຖາມຕອບທີ່ໃຫ້ຄວາມຮູ້ແກ່ນັກຮຽນໃນຂໍ້ມູນທີ່ກ່ຽວຂ້ອງ. ຖືວ່າຄະນະຮັບຜິດຊອບເພິ່ນກໍໄດ້ມີການລົງໄປເຮັດການເຜີຍແຜ່ ເຈົ້າ, ເຮັດການເຜີຍແຜ່ໂຄສະນາກ່ຽວກັບການປຸກລະດົມໃຫ້ພໍ່ແມ່ປະຊາຊົນ ກໍຄືນ້ອງໆນັກຮຽນ ຫັນມານຳໃຊ້ໂຄງການຂົນສົ່ງແບບຍືນຍົງໃນຕົວເມືອງ ຫຼືວ່າລົດເມ BRT ຫຼາຍຂຶ້ນ. ໃນຕອນເຊົ້າກໍເຫັນໄດ້ວ່າມີນັກຮຽນ ຫຼືວ່າພະນັກງານ ພໍ່ແມ່ປະຊາຊົນພວກເຮົາກໍນຳໃຊ້ຫຼາຍເດ້ ເອື້ອຍສຸລິວັນ. ແມ່ນແຫຼະ, ໃນໄລຍະນີ້ກໍຕ້ອງໄດ້ໃຊ້ ເຈົ້າ ລົດເມໄປ ເພາະວ່າຫຼາຍໆຄົນກໍຍັງໄດ້ໄປຕໍ່ແຖວໃສ່ນ້ຳມັນກັນຢູ່ ທ່ານຜູ້ຊົມ. ຫັນມາໃຊ້ລົດເມ BRT ຈະສະດວກສະບາຍຕື່ມ. ເຈົ້າ. ເຈົ້າ. ທ່ານຜູ້ຊົມ, ໄປທາງທີ່ທ້ອງຖິ່ນໄດ້ ຮອງລັດຖະມົນຕີ ລັດຖະມົນຕີກະຊວງປ້ອງກັນປະເທດ ພ້ອມດ້ວຍຄະນະ ໄດ້ເດີນທາງຢ້ຽມຢາມ ແລະ ເຮັດວຽກຢູ່ທີ່ທາງແຂວງບໍ່ແກ້ວ. ໂອກາດໄດ້ມາເຖິງ ກໍໄດ້ໃຫ້ການຕ້ອນຮັບຢ່າງອົບອຸ່ນຈາກທ່ານ ພົນຈັດຕະວາ ແປ່ນຄຳ ບຸດຈັນແພງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງບໍ່ແກ້ວ ພ້ອມດ້ວຍຄະນະນຳຂອງແຂວງ ທີ່ເດີ່ນບິນກົມການເມືອງພູຮ້ອຍຫົກ. ຈຸດປະສົງໃນການເດີນທາງມາເຮັດວຽກຢູ່ແຂວງບໍ່ແກ້ວໃນຄັ້ງນີ້ ເພື່ອມາເຂົ້າຮ່ວມພິທີປະກາດແຕ່ງຕັ້ງປະທານ, ຮອງປະທານ, ຜູ້ປະຈຳການ ແລະ ກຳມະການຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບແຂວງບໍ່ແກ້ວຢ່າງເປັນທາງການ, ເພື່ອຮັບປະກັນເຮັດໃຫ້ແຂວງບໍ່ແກ້ວມີສະຖຽນລະພາບທາງດ້ານການເມືອງທີ່ໜັກແໜ້ນ, ມີຄວາມໝັ້ນຄົງ, ຄວາມສະຫງົບ ແລະ ມີຄວາມເປັນລະບຽບຮຽບຮ້ອຍ, ເຮັດໃຫ້ແຂວງບໍ່ແກ້ວມີຄວາມສະຫງົບປອດໄພຢ່າງຕັ້ງໜ້າ. ໄປເບິ່ງທີ່ກອງປະຊຸມສະຫຼຸບວຽກງານການພົວພັນການຮ່ວມມືລະຫວ່າງແຂວງໄຊຍະບູລີກັບບັນດາແຂວງຂອງສາທາລະນະລັດສັງຄົມນິຍົມຫວຽດນາມ ໄລຍະ 5 ປີ 2021 ຫາ 2025 ແລະ ທິດທາງແຜນການ 5 ປີ 2026 ຫາ 2030. ໂດຍການເປັນກຽດເຂົ້າຮ່ວມຂອງທ່ານ ເພັງອີຫຼານ ຄຳພັນເພັງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ, ປະທານສະພາປະຊາຊົນແຂວງໄຊຍະບູລີ, ມີບັນດາກຳມະການປະຈຳພັກແຂວງ, ກຳມະການພັກແຂວງ, ເລຂາ, ຮອງເລຂາພັກເມືອງ, ຫົວໜ້າ, ຮອງຫົວໜ້າພະແນກການ, ອົງການ, ກົມກອງ, ຫ້ອງການ, ພ້ອມດ້ວຍພະນັກງານລັດຖະກອນພາຍໃນພະແນກການຕ່າງປະເທດເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ສຸດາພອນ ດວງຫຼ້າ ຫົວໜ້າພະແນກການຕ່າງປະເທດ ໄດ້ຂຶ້ນຜ່ານບົດສະຫຼຸບວຽກງານການພົວພັນຮ່ວມມືລະຫວ່າງແຂວງໄຊຍະບູລີກັບບັນດາແຂວງຂອງສາທາລະນະລັດສັງຄົມນິຍົມຫວຽດນາມ, ເຊິ່ງທ່ານໄດ້ກ່າວວ່າ ໂດຍປະຕິບັດຕາມແນວທາງການຕ່າງປະເທດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ກັບສາທາລະນະລັດສັງຄົມນິຍົມຫວຽດນາມ ແລະ ເຮັດໃຫ້ສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ຄຽງຄູ່ກັບການຈັດຕັ້ງປະຕິບັດຕາມເນື້ອໃນມະຕິຂອງຄະນະບໍລິຫານງານພັກແຂວງ ວ່າດ້ວຍການເພີ່ມທະວີວຽກງານການຮ່ວມມືລະຫວ່າງແຂວງໄຊຍະບູລີກັບບັນດາແຂວງຂອງສາທາລະນະລັດສັງຄົມນິຍົມຫວຽດນາມ ໃຫ້ໄດ້ຮັບການຜັນຂະຫຍາຍຢ່າງບໍ່ຢຸດຢັ້ງ. ແຂວງໄຊຍະບູລີມີການພົວພັນຮ່ວມມືກັບສີ່ແຂວງ, ກອງບັນຊາການທະຫານເຂດ 2 ກອງທັບປະຊາຊົນຫວຽດນາມ ແລະ ສະຖາບັນວິໄຈດິນ ແລະ ຝຸ່ນ ກະຊວງວິທະຍາສາດ ແລະ ເຕັກໂນໂລຊີຫວຽດນາມ. ໃນນີ້, ການພົວພັນຮ່ວມມືແບບແຂວງແຮກສ່ຽວປະກອບມີສອງແຂວງຄື ແຂວງອຽນບາຍ, ທາຍບິງ. ການພົວພັນແບບແຂວງມິດຕະພາບປະກອບມີແຂວງເຊິນລາ, ກວາງນິງ ແລະ ພວມກະກຽມໃນການສ້າງສາຍພົວພັນແຂວງແຮກສ່ຽວກັບແຂວງວິງຟຸກ ພູທອກ ທີ່ສອງລັດຖະບານ ກໍຄືກະຊວງການຕ່າງປະເທດໄດ້ເຫັນດີດ້ານຫຼັກການແລ້ວ. ນອກນັ້ນຍັງໄດ້ຮັບທຶນການສຶກສາຈາກນະຄອນຫຼວງຮ່າໂນ້ຍ, ນະຄອນຫຼວງໂຮຈິມິງ ໂດຍຜ່ານສະຖາບັນກົງສຸນຫວຽດນາມປະຈຳພາກເໜືອລາວທີ່ແຂວງຫຼວງພະບາງ ແລະ ທຶນທີ່ໄດ້ຈາກການປະສານງານຂອງພະແນກການຕ່າງປະເທດແຂວງໄຊຍະບູລີ. ພ້ອມນີ້ບັນດາຜູ້ເຂົ້າຮ່ວມໄດ້ຜັດປ່ຽນກັນປະກອບຄຳຄິດຄຳເຫັນ ເພື່ອພ້ອມກັນສະຫຼຸບຕີລາຄາຄືນໝາກຜົນຂອງການຈັດຕັ້ງປະຕິບັດວຽກງານພົວພັນຮ່ວມມືໃນຕໍ່ໜ້າ ໃຫ້ມີຄວາມແທດເໝາະກັບເງື່ອນໄຂ ແລະ ສະພາບການໃໝ່ໃນການເພີ່ມທະວີສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດຮ່ວມກັນ ໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນ. ທາງແຂວງຫຼວງນ້ຳທາໄດ້ຈັດກອງປະຊຸມເຜີຍແຜ່ມະຕິວ່າດ້ວຍການແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ສະບັບປັບປຸງ ແລະ ປາຖະກະຖາວັນສຳຄັນຕ່າງໆ. ທ່ານພົນໂທ ຄຳກິ່ງ ຜຸຍຫຼາມະນີວົງ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກແຂວງ ໄດ້ເຜີຍແຜ່ມະຕິວ່າດ້ວຍການແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ສະບັບປັບປຸງ ວ່າດ້ວຍການແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດ ອີງຕາມກົດໝາຍວ່າດ້ວຍລັດຖະບານແຫ່ງ ສປປ ລາວ ສະບັບປັບປຸງ ສະບັບເລກທີ 03/ສພຊ ລົງວັນທີ 16 ພະຈິກ 2021 ແຜນດຳເນີນງານເພື່ອຜັນຂະຫຍາຍມະຕິວ່າດ້ວຍການສືບຕໍ່ຍູ້ແຮງການຜັນຂະຫຍາຍແນວທາງປ່ຽນແປງໃໝ່ສູ່ລວງເລິກ, ສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງ ແລະ ຮອບດ້ານ ໃນການນຳພາຂອງພັກ, ມະຕິວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່, ມະຕິກອງປະຊຸມສະພາແຫ່ງຊາດວ່າດ້ວຍການຮັບຮອງການປັບປຸງກົງຈັກການຈັດຕັ້ງຂອງລັດຖະບານ, ມະຕິກອງປະຊຸມລັດຖະບານເປີດກວ້າງ ຄັ້ງວັນທີ 12 ຫາ 13 ມັງກອນ 2025 ເຫັນດີແບ່ງຄວາມຮັບຜິດຊອບໃນການຈັດຕັ້ງປະຕິບັດມະຕິວ່າດ້ວຍການສ້າງເສດຖະກິດເອກະລາດ. ລັດຖະບານໄດ້ອອກມະຕິເປັນເຈົ້າຕົນເອງໃນໄລຍະໃໝ່ຄື ໃຫ້ຄະນະຮັບຜິດຊອບລວມຂອງຂະແໜງການອົງການຕ່າງໆຂັ້ນສູນກາງ, ແຕ່ລະຂະແໜງການອົງການຂັ້ນສູນກາງ ກວດກາ ແລະ ປັບປຸງຄືນນະໂຍບາຍນິຕິກຳຕ່າງໆ ໃຫ້ສອດຄ່ອງກັບມະຕິ 04/ກມສພ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ແລະ ການປັບປຸງກົງຈັກການຈັດຕັ້ງຂອງຕົນໃນໄລຍະໃໝ່, ແບ່ງຄວາມຮັບຜິດຊອບໃຫ້ແຕ່ລະຂະແໜງການ, ອົງການ ແລະ ຂັ້ນທ້ອງຖິ່ນຕ່າງໆ ໂອກາດດຽວກັນ, ທ່ານ ສິງໄຊ ວັນຄຳ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ ຍັງໄດ້ປາຖະກະຖາວັນສ້າງຕັ້ງພັກປະຊາຊົນປະຕິວັດລາວ ຄົບຮອບ 71 ປີ ວັນທີ 22 ມີນາ 1955 ຫາ 22 ມີນາ 2026 ແລະ ທ່ານ ພົນຈັດຕະວາ ຫຸມພັນ ແກ້ວວັງລາດ ຄະນະປະຈຳພັກແຂວງ, ຫົວໜ້າການເມືອງ ກອງບັນຊາການທະຫານແຂວງ ໄດ້ປາຖະກະຖາວັນເສຍອົງຄະ ແລະ ເສຍສະຫຼະຊີວິດເພື່ອປະເທດຊາດ ຄົບຮອບ 80 ປີ ຄືວັນທີ 21 ມີນາ 1946 ຫາ 21 ມີນາ 2026 ຕື່ມອີກ. ໄປທາງແຂວງບໍລິຄຳໄຊ, ທ່ານເລຂາພັກແຂວງບໍລິຄຳໄຊ ຕ້ອນຮັບລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໃນໂອກາດເດີນທາງມາເຄື່ອນໄຫວເຮັດວຽກຢູ່ທາງແຂວງບໍລິຄຳໄຊ. ໂອກາດດັ່ງກ່າວ, ສະຫາຍເລຂາພັກແຂວງຕາງໜ້າໃຫ້ກັບອົງການປົກຄອງແຂວງ ຍັງໄດ້ກ່າວສະແດງຕ້ອນຮັບທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ດ້ວຍບັນຍາກາດທີ່ອົບອຸ່ນ ພ້ອມທັງຕີລາຄາສູງຕໍ່ກັບການລົງມາເຄື່ອນໄຫວເຮັດວຽກຢູ່ແຂວງບໍລິຄຳໄຊຂອງທ່ານພ້ອມດ້ວຍຄະນະ. ຫຼັງຈາກນັ້ນ, ທັງສອງຝ່າຍຍັງໄດ້ຜັດປ່ຽນກັນສົນທະນາແລກປ່ຽນຕໍ່ກັບການຈັດຕັ້ງປະຕິບັດໂຄງການກໍ່ສ້າງໃນດ້ານຕ່າງໆ ທີ່ຕິດພັນກັບວຽກງານໂຍທາທິການ ແລະ ຂົນສົ່ງ ພາຍໃນແຂວງບໍລິຄຳໄຊ ຮ່ວມກັນຢ່າງກົງໄປກົງມາ, ຢ່າງມີຈຸດສຸມ ແລະ ທິດທາງແຜນພັດທະນາອັນສຳຄັນ. ຈຸດປະສົງໃນການລົງມາເຄື່ອນໄຫວເຮັດວຽກຢູ່ແຂວງບໍລິຄຳໄຊຂອງທ່ານ ເຫຼັກໄຫຼ ສີວິໄລ ຄັ້ງນີ້ ກໍເພື່ອເປັນການຕິດຕາມກວດກາຄວາມຄືບໜ້າການຈັດຕັ້ງປະຕິບັດໂຄງການກໍ່ສ້າງຕາຝັ່ງຕ້ານເຈື່ອນແຄມນ້ຳຊັນ ເມືອງປາກຊັນ ແຂວງບໍລິຄຳໄຊ, ເຊິ່ງໂຄງການດັ່ງກ່າວແມ່ນກິດຈະກຳໜຶ່ງນອນໃນໂຄງການພັດທະນາຕົວເມືອງປາກຊັນ ຂອງໂຄງການ GMSC ເປັນໂຄງການໄດ້ຮັບທຶນຊ່ວຍເຫຼືອລ້າຈາກທະນາຄານພັດທະນາອາຊີ ແລະ ທຶນສົມທົບຂອງລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ທະນາຄານພັດທະນາອາຊີ 48 ລ້ານໂດລາ, ລັດຖະບານສາທາລະນະລັດ ປະຊາທິປະໄຕ ປະຊາຊົນລາວ 6 ກວ່າລ້ານໂດລາ, ມູນຄ່າໂຄງການ 54 ລ້ານກວ່າໂດລາ. ຈັດຕັ້ງປະຕິບັດຢູ່ສອງເມືອງ ຄືເມືອງປາກຊັນ ແລະ ເມືອງທ່າແຂກ. ສຳລັບຕົວເມືອງປາກຊັນແມ່ນໄດ້ຮັບທຶນປະມານ 15 ລ້ານ 7 ແສນກວ່າໂດລາ, ທຶນສົມທົບລັດຖະບານ 1 ລ້ານ 5 ແສນໂດລາ. ຈຸດປະສົງໃນການຈັດຕັ້ງປະຕິບັດໂຄງການດັ່ງກ່າວແມ່ນ ໜຶ່ງ ພັດທະນາພື້ນຖານໂຄງລ່າງຕົວເມືອງ, ສອງ ດຶງດູດການລົງທຶນ, ສາມ ສົ່ງເສີມການທ່ອງທ່ຽວ, ສີ່ ສົ່ງເສີມຜະລິດຕະພັນທ້ອງຖິ່ນ, ຫ້າ ສ້າງໃຫ້ມີການແຂ່ງຂັນຕາມແລວທາງເສດຖະກິດເໜືອໃຕ້ທີ່ເຊື່ອມສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບສາທາລະນະລັດ ປະຊາຊົນຈີນ, ປະເທດໄທ ແລະ ປະເທດມຽນມາ. ການຈັດຕັ້ງປະຕິບັດໂຄງການດັ່ງກ່າວໄດ້ແບ່ງອອກເປັນສອງພາກສ່ວນ. ພາກສ່ວນທີໜຶ່ງ ບໍລິສັດ LSM ເປັນຜູ້ຮັບເໝົາກໍ່ສ້າງ, ມູນຄ່າສັນຍາຄາດຄະເນ 2 ລ້ານກວ່າໂດລາ, ໄດ້ເລີ່ມລົງມືກໍ່ສ້າງໃນວັນທີ 22 ກຸມພາ 2026. ສ່ວນທີສອງ ບໍລິສັດແສງມີໄຊຄົບວົງຈອນຈຳກັດຜູ້ດຽວ ເປັນຜູ້ຮັບເໝົາກໍ່ສ້າງ, ມູນຄ່າສັນຍາ 1 ລ້ານກວ່າໂດລາ, ເລີ່ມລົງມືກໍ່ສ້າງໃນວັນທີ 14 ກຸມພາ 2026. ຄາດໝາຍການກໍ່ສ້າງທັງສອງສັນຍາໃຫ້ສຳເລັດໃນວັນທີ 30 ມິຖຸນາ 2026 ນີ້. ທັງໝົດນີ້ຄືການນຳສະເໜີຂ່າວເຊົ້າອະລຸນວັນໃໝ່. ຂອບໃຈທຸກທ່ານທີ່ໄດ້ໃຫ້ກຽດຕິດຕາມຮັບຊົມ. ມາຮອດນີ້ ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.